ຕະຫຼອດ16 ປີຜ່ານມາ, ທະນາຄານເອສທີປຽບເໝືອນບ້ານຫຼັງທີສອງຂອງຫຼາຍຄົນ ແລະ ນີ້ຄືວິດີໂອສຽງສະທ້ອນຈາກຫົວໃຈຂອງພະນັກງານບາງສ່ວນຈາກທັງໝົດຫຼາຍກວ່າ500 ຊີວິດ. ເຮັດວຽກກັບທະນາຄານເອສທີມາໄດ້15 ປີ. 15 ປີແລ້ວ. ເຮັດວຽກຢູ່ທະນາຄານແຫ່ງນີ້ມາໄດ້16 ປີແລ້ວເຈົ້າ. 12 ປີ. ປີນີ້ເປັນປີທີຫົກແລ້ວເຈົ້າ. ຢູ່ນຳເອສທີມາໄດ້16 ປີແລ້ວ. 14 ປີ. 16 ປີແລ້ວ. ເຮັດວຽກມາໄດ້7 ປີແລ້ວ. ຮູ້ສຶກດີໃຈແຮງ ເພາະຕົວເອງເປັນຄົນທີ່ວ່າມັກເຮັດວຽກທະນາຄານ ໃຝ່ຝັນມາຕັ້ງແຕ່ສະໄໝຮຽນລະ. ຄວາມຮູ້ສຶກມື້ທຳອິດທີ່ເຂົ້າມາເຮັດວຽກໃນເອສທີ ກໍຄືມີຄວາມຮູ້ສຶກຕື່ນເຕັ້ນ ແລະ ກໍດີໃຈທີ່ໄດ້ເປັນພະນັກງານທະນາຄານ. ເຈີເພື່ອນຮ່ວມງານທີ່ດີ ໃຫ້ຄຳແນະນຳໃນຖານະເຮົາທີ່ເປັນພະນັກງານໃໝ່. ມື້ທຳອິດທີ່ເຂົ້າວຽກຢູ່ທະນາຄານເອສທີ ແມ່ນຮູ້ສຶກດີໃຈ ແລະ ກະຕື່ນເຕັ້ນ. ດີໃຈທີ່ໄດ້ເປັນສ່ວນໜຶ່ງທີ່ຈະເປັນທີມບຸກເບີກ. ບັນດາລຸ້ນເອື້ອຍອ້າຍທີ່ວ່າເຂົາເຈົ້າເຮັດວຽກຫັ້ນ ມີເທັກນິກແນວໃດໃນການເຮັດວຽກ ເຮົາກໍຈະສັງເກດເພື່ອເອົາມາເປັນຮູບແບບໃນການເຮັດວຽກຂອງເຮົາ. ກະຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງຂອງທະນາຄານເອສທີເຈົ້າ. ຮູ້ສຶກວ່າຕື່ນເຕັ້ນແລ້ວກະກັງວົນເນາະ. ກັງວົນກໍຄືກັງວົນວ່າເຮົາຈະວາງຕົວແບບໃດ, ເຮົາຈະເຂົ້າກັບໝູ່ໄດ້ບໍ່, ຫົວໜ້າຈະເປັນແບບໃດ, ຮູ້ສຶກແບບນີ້. ຮູ້ສຶກວ່າຕື່ນເຕັ້ນເນາະ, ເຫັນວ່າທີມງານນັ້ນທີ່ຢູ່ເອສທີກ່ອນໜ້ານັ້ນ ຮູ້ສຶກວ່າແຕ່ລະຄົນສາມາດຫຼາຍ. ສະຫວັດດີການ ແລະ ຜົນຕອບແທນທີ່ໝັ້ນຄົງ ແລະ ກະເພື່ອນຮ່ວມງານທີ່ມີຄຸນນະພາບ. ການເຮັດວຽກແລ້ວສະບາຍໃຈ ແລ້ວກະມີລັກສະນະເປັນຄອບຄົວ ເປັນກັນເອງ. ທະນາຄານເອສທີປຽບເໝືອນບ້ານຫຼັງທີສອງຂອງຂ້າພະເຈົ້າ, ເປັນທັງແອ່ງເຂົ້າແອ່ງນ້ຳທີ່ວ່າລ້ຽງດູກຸນເກືອຂ້າພະເຈົ້າ ແລະ ຄອບຄົວໃຫ້ຢູ່ດີພູນມີເນາະ. ເປັນອົງກອນທີ່ໃຫຍ່ ແລ້ວກະຖືກສະເປັກກັບໂຕເອງແດ່ ທີ່ວ່າມັກວຽກບໍລິການ. ໄວໜຸ່ມຍຸກໃໝ່ທີ່ມີຄວາມພຽບພ້ອມໄປດ້ວຍສັກກະຍະພາບ. ຍົກໃຫ້ເປັນເພື່ອນສະໜິດຄົນໜຶ່ງ ແລະ ມີຄວາມຈິງໃຈກັບເຮົາຕະຫຼອດ. ເຂັ້ມແຂງຮອບດ້ານ, ເປັນຄົນທີ່ໜ້າຄົ້ນຫາ ແລະ ທີ່ສຳຄັນຄືມີການພັດທະນາຕົນເອງຢູ່ຕະຫຼອດເວລາ. ທຽບສະເໝືອນພໍ່ແມ່ບຸນທຳ ຜູ້ທີ່ວ່າມີບຸນຄຸນລ້ຽງດູໃຫ້ຂ້າພະເຈົ້າໄດ້ເຕີບໃຫຍ່. ສິ່ງທີ່ຜູ້ໃຫຍ່ ຫຼື ຄະນະບໍລິຫານທີ່ເພິ່ນມອບໝາຍໜ້າທີ່ວຽກໃຫ້ ແລະ ເຮັດໄດ້ຕາມປະສົບຜົນສຳເລັດເຈົ້າ. ການໄດ້ມີສ່ວນຮ່ວມໃນການບຸກເບີກພະແນກຂອງຕົນ ແລ້ວກໍມີຊ່ວຍສ້າງກຳໄລໃຫ້ແຕ່ງ. ການທີ່ເຮົາມອບໃຈດ້ວຍຄວາມຊື່ສັດ ແລະ ຈິງໃຈຕໍ່ໜ້າວຽກຂອງເຮົາ. ຊ່ວຍລູກຄ້າໃນການແກ້ໄຂບັນຫາ ແລະ ກໍຊ່ວຍເພື່ອນຮ່ວມງານໃນການແກ້ໄຂບັນຫາທີ່ເຂົາເຈົ້າເຈີບັນຫາຢູ່. ໂອ້ ໂຕນີ້ແນ່ນອນເລີຍ. ທ່ານປະທານຂອງເຮົາແນ່ນອນເລີຍ. ທ່ານປະທານສະພາບໍລິຫານ ແລະ ຄະນະນຳທຸກໆທ່ານ. ຫົວໜ້າທັງສອງຄົນເນາະ ທີ່ເຮົາເລີ່ມຕົ້ນມາເຮັດວຽກມື້ທຳອິດເນາະ ເພິ່ນຈະຄອຍບອກຄອຍສອນໜ້າວຽກ, ຄອຍໃຫ້ຄຳແນະນຳ, ຄອຍໃຫ້ຄຳປຶກສາ, ເຮົາຮູ້ສຶກວ່າເຮົາຢູ່ກັນແບບຄອບຄົວ. ຫຼາຍສິ່ງຫຼາຍຢ່າງ, ໂດຍສະເພາະຄືໜ້າທີ່ການງານ, ການພັດທະນາໃນສາຍອາຊີບຂອງຕົນເອງ. ຈາກທີ່ຂ້າພະເຈົ້າເປັນເທລເລີເນາະ ຈົນຮອດປັດຈຸບັນກໍໄດ້ເປັນເມເນເຈີ. ເອສທີໃຫ້ເຮົາກ້າວໜ້າໃນຫຼາຍໆດ້ານເນາະ, ບໍ່ວ່າຈະເປັນດ້ານຄວາມຄິດ, ດ້ານຄວາມຮູ້, ຄວາມສາມາດ. ແນ່ນອນເນາະ, ທຸກຄົນກໍຈະມີເປົ້າໝາຍຢາກປະສົບຜົນສຳເລັດຄືກັນ. ສະນັ້ນ ກ່ອນອື່ນໝົດເຮົາຕ້ອງຮັກອົງກອນກ່ອນ ແລ້ວກໍມຸ່ງໝັ້ນ, ຊື່ສັດ, ຈິງຈັງ, ຈິງໃຈ ກໍຈະເຮັດໃຫ້ທ່ານປະສົບຜົນສຳເລັດໃນໜ້າທີ່ການງານ. ຂໍຝາກເຖິງສອງກຸ່ມຄົນເນາະ, ສຳລັບກຸ່ມຄົນແລກກໍຄືເພື່ອນຮ່ວມງານໃໝ່ເນາະ ກໍຢາກໃຫ້ມີຄວາມກະຕືລືລົ້ນ. ສ່ວນພະນັກງານເກົ່າທີ່ຢູ່ແລ້ວ ກໍຢາກໃຫ້ບຸກບືນສູ້ຊົນ ເຮັດວຽກເປັນທີມ, ເຮັດແນວໃດອົງກອນເຮົາຈະໃຫຍ່ຂຶ້ນໃນຕໍ່ໜ້າ. ໃຫ້ເພື່ອນຮ່ວມງານທຸກຄົນເນາະ ເຕັມທີ່ກັບວຽກເນາະ ທີ່ເຮົາເຮັດ ແລ້ວກໍພ້ອມໆກັນສ້າງເອສທີໃຫ້ມີຄວາມກ້າວໜ້າໄປພ້ອມໆກັນ. ຢາກເຫັນເອສທີເປັນອົງກອນທີ່ເຕີບໃຫຍ່ ເປັນທີ່ຍອມຮັບຂອງຫຼາຍໆຄົນ. ຢາກເຫັນທະນາຄານເອສທີເປັນຜູ້ນຳທາງດ້ານທະນາຄານ ຕາມວິໄສທັດຂອງທ່ານປະທານສະພາບໍລິຫານທີ່ໄດ້ວາງໄວ້. ຢາກເຫັນທະນາຄານເອສທີເປັນທະນາຄານທີ່ອັນດັບໜຶ່ງຂອງປະເທດລາວ ແລະ ຄອງໃຈສັງຄົມລາວທົ່ວປະເທດ. ຂະຫຍາຍໂຕຂຶ້ນເລື້ອຍໆເນາະ ແລ້ວກະເປັນອັນດັບຕົ້ນໆຂອງປະເທດເຈົ້າ. ຂໍໃຫ້ທະນາຄານມີກຳໄລເພີ່ມຂຶ້ນທຸກໆປີ ແລ້ວກໍເປັນທະນາຄານທີ່ຢູ່ໃນແຖວໜ້າຂອງປະເທດລາວ. ຂໍຖືໂອກາດນີ້ອວຍພອນທ່ານປະທານສະພາບໍລິຫານ ຄະນະນຳທຸກທ່ານ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດ ແລະ ໄປສູ່ຫຼັກໄຊແຫ່ງຜົນສຳເລັດຢ່າງພາກພູມ. ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນ ແລະ ກໍຂໍຂອບໃຈມາຢ່າງສູງ ຕໍ່ຄອບຄົວທ່ານປະທານ, ຕໍ່ອົງກອນ ແລະ ກໍຕໍ່ການນຳທຸກໆທ່ານເນາະ. ຂ້າພະເຈົ້າ ຂໍຢູ່ຄຽງບ່າຄຽງໄຫຼ່ກັບທະນາຄານເອສທີ ຂໍເຕີບໃຫຍ່ໄປກັບທະນາຄານເອສທີ ແລະກໍຂໍຈົງຮັກພັກດີກັບທະນາຄານເອສທີ ແລະຂໍອວຍໄຊໃຫ້ທະນາຄານເອສທີເປັນທະນາຄານທີ່ມີຊື່ສຽງກ້ອງດັງໄປທົ່ວທຸກແຫ່ງ ເປັນທະນາຄານໜຶ່ງໃນດວງໃຈຂອງທຸກໆຄົນ. ກໍຂໍຂອບໃຈທະນາຄານເອສທີ ທີ່ເປີດໂອກາດ ແລະກະໃຫ້ຂ້າພະເຈົ້າໄດ້ເປັນສ່ວນໜຶ່ງທີ່ພ້ອມພັດທະນາເຕີບໂຕໄປກັບອົງກອນ. ຂໍໃຫ້ທາງອົງກອນເຮົານີ້ໃຫຍ່ຂຶ້ນ ເຂັ້ມແຂງຂຶ້ນ ທັນຍຸກທັນສະໄໝ ແລະນອກຈາກນັ້ນກໍຍັງຝາກເຖິງຜູ້ບໍລິຫານທຸກໆທ່ານເນາະ ຂໍໃຫ້ມີສຸຂະພາບທີ່ແຂງແຮງ ຕະຫຼອດເຖິງເຈົ້າຂອງກິດຈະການຕ່າງໆ ກໍຂໍໃຫ້ມີສຸຂະພາບແຂງແຮງ ນຳພາອົງກອນເອື້ອຍອ້າຍນ້ອງທຸກຄົນໄປສູ່ພາຍພາກໜ້າໃຫ້ດີຍິ່ງໆຂຶ້ນ. ຂໍໃຫ້ທະນາຄານເອສທີ ຈົ່ງມີແຕ່ຄວາມຜາສຸກເນາະ ຕະຫຼອດໄປເຈົ້າ. ຂອບໃຈເອສທີ. Proud to be ST. ຂອບໃຈເອສທີ. ພູມໃຈທີ່ໄດ້ເປັນເອສທີ. ຂອບໃຈເອສທີ. Proud to be ST. ຂອບໃຈເອສທີ. Proud to be ST. ພູມໃຈທີ່ເປັນເອສທີ. Proud to be ST.